ອິດໂສ ມະນຸດສະປະຕິລາໂພ ກິດສັງ ມັດຈານະສີວິຕັງ ກິດສັງ ສັດທຳມັດສະວະນັງ ກິດໂສ ພຸດທານະມຸບປາໂທ. ການຈະໄດ້ຄວາມເປັນມະນຸດນັ້ນຍາກ, ຊີວິດຂອງມະນຸດທັງຫຼາຍເປັນຢູ່ຍາກ, ການຈະໄດ້ຟັງພະສັດທຳເປັນຂອງຍາກ, ການບັງເກີດຂຶ້ນແຫ່ງພະພຸດທະເຈົ້າທັງຫຼາຍເປັນສິ່ງເກີດຂຶ້ນໄດ້ຍາກ. ນະມັດຖຸ ລັດຕະນັດຕະຍັດສະ, ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ຂໍໂອກາດຄະນະສົງໃນການກ່າວທຳ. ເພາະເຫດທີ່ສຽງປ່າວປະກາດວ່າ ພຸດໂທ ພຸດໂທ ຫາຟັງໄດ້ຍາກຍິ່ງໃນໂລກ, ຄວາມເປັນພະພຸດທະເຈົ້າຈະຕ້ອງກ່າວຫຍັງ? ດັ່ງນັ້ນ ສາທຸຊົນຜູ້ມີປັນຍາ, ຜູ້ປາດຖະໜາປະໂຫຍດສຸກມີປະການຕ່າງໆ, ຈົ່ງນອບນ້ອມພະພຸດທະເຈົ້າພະອົງນັ້ນ, ຜູ້ຊົງໄວ້ຊຶ່ງປະໂຫຍດອັນໜ້າປາດຖະໜາ, ຜູ້ທີ່ເທວະດາ ແລະ ມະນຸດພາກັນບູຊາ, ຜູ້ຊົງບໍ່ມີໄພ, ຜູ້ຊົງເປັນທັກຂີເນຍະ, ຜູ້ຊົງຍັງຄວາມຍິນດີໃຫ້ຈະເລີນແກ່ສັດໂລກ, ຜູ້ຊົງມີພະກຳລັງສິບ, ຜູ້ຊົງບໍ່ມີໃຜສະເໝີເໝືອນເປັນນິດເທີນ. ຂໍສະແດງຄວາມເຄົາລົບຄະນະສົງ, ພໍ່ແມ່ຄູບາອາຈານ, ເພື່ອນສາທະມິກທຸກທ່ານ. ຂໍຄວາມສຸກສະຫວັດດີຈົ່ງມີແດ່ສາມະເນນ ແລະ ອອກຕົນຍາດໂຍມສາທຸຊົນທຸກຄົນນະ ທີ່ໄດ້ມີ ເອີ້ນວ່າກຸສົນຈິດມາບຳເພັນເນາະ ກຸສົນໃນການປະຕິບັດທຳທີ່ວັດ ວັດຫຍັງນີ້ ດອນຄຳພວງ ຫາກະມາເທື່ອທຳອິດເນາະ ກະໄດ້ຮັບໂອກາດຈາກພະອາຈານໃຫຍ່ມານະບຸນເນາະ ເພິ່ນໃຫ້ໂອກາດວ່າມາກ່າວທຳມະເທດສະໜາໂປດຍາດໂຍມຊາວດອນຄຳພວງ. ໂດຍສ່ວນຕົວ ອາດຕະມາເອງກໍເປັນລູກສິດຂອງພະອາຈານມານະບຸນ ໄປມາຫາສູ່ ມາກາບເພິ່ນ ເພິ່ນກໍເລີຍໃຫ້ໂອກາດເນາະ ໃນການຈະເລີນກຸສົນ ໄດ້ນຳເອົາພະທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າມາກ່າວໃຫ້ຍາດໂຍມທັງຫຼາຍໄດ້ຮັບຟັງເນາະ. ເພື່ອຄວາມສະດວກໃນການຟັງທຳ ກໍຂໍໃຫ້ທ່ານທັງຫຼາຍຟັງທຳດ້ວຍຄວາມເຄົາລົບ ບໍ່ຕ້ອງປະນົມມືກໍໄດ້. ກໍມີເວລາບໍ່ຫຼາຍ ເພາະວ່າຈະໄດ້ຂ້ຽວກັບເນາະ. ກໍຈະໄດ້ເອີ້ນວ່າຈັ່ງໃດລະ ກ່າວທັກທາຍປາໄສເນາະ ຄືຕົວອາດຕະມາເອງກໍເປັນພະລາວນະ ເວົ້າພາສາໄທອາດຊິບໍ່ຄ່ອງ ຈະຂໍອະນຸຍາດເວົ້າພາສາລາວເດີ. ເຂົ້າໃຈບໍ່ເຂົ້າໃຈໃດກໍໄປຖາມກັນເອງ ໃຜບໍ່ເຂົ້າໃຈກໍໄປຖາມກັນເດີ ເພິ່ນເວົ້າອັນນັ້ນແປວ່າໄປສັງຊີ້ນະ. ເຂົ້າໃຈຢູ່ເນາະ? ກໍຖືວ່າເປັນບຸນເປັນກຸສົນເນາະ ເປັນບຸນເປັນກຸສົນຂອງເຮົາທ່ານທັງຫຼາຍທີ່ໄດ້ມີພໍ່ແມ່ຄູບາອາຈານ ທີ່ເພິ່ນເປັນນັກປາດບັນດິດ ຊັກຊວນເຮົາໃນການເຮັດບຸນເຮັດກຸສົນເນາະ ບອກສອນໃຫ້ເຮົາເກີດສະຕິປັນຍານະ ໃນການໃຊ້ຊີວິດບໍ່ໃຫ້ປະໝາດເດ້ເນາະ. ບາງຄົນເກີດເປັນຄົນຍາກຈົນກໍຍັງປະໝາດຢູ່ ບາງຄົນກໍຮັ່ງມີກໍຍັງປະໝາດຢູ່ຫັ້ນນະ ຄິດວ່າບໍ່ເປັນຫຍັງດອກຊີ້ນະ. ແຕ່ຖ້າຫາກວ່າເຮົາປະໝາດ ບໍ່ຈະເລີນບຸນຈະເລີນກຸສົນ ຖ້າຫາກວ່າເຖິງເວລາສຸດທ້າຍມາແລ້ວ ຈະກະວົນກະວາຍຈິດໃຈນະ ບຸນກໍບໍ່ມີ ເຮັດແຕ່ອະກຸສົນ ຫຼັງຈາກແຕ່ກາຍແຕ່ໄປກໍຈະປະສົບແຕ່ສິ່ງທີ່ບໍ່ໜ້າປາດຖະໜາ ຢູ່ທີ່ອະບາຍຍະພູມເນາະ. ກໍຖືວ່າເຮົາ ຖືວ່າໂຊກດີມີບຸນ ອາດຈະບຸນສົມພົງກັນເນາະ ກັບພໍ່ແມ່ຄູບາອາຈານເພິ່ນຫັ້ນນະ ໄດ້ມາຮ່ວມມາປະຕິບັດ ເພາະວ່າ ຄືວ່າພໍ່ແມ່ຄູບາອາຈານເພິ່ນເປັນນັກປາດບັນດິດນະ ໃນສາຍຕາຂອງອາດຕະມາເດ້ເນາະ ຄົນອື່ນກໍບໍ່ຈັກຊິວ່າແຫຼະເນາະ ແຕ່ວ່າໃນສາຍຕາຂອງອາດຕະມາ ພໍ່ແມ່ຄູບາອາຈານເປັນນັກປາດບັນດິດ ເພາະວ່າຫຍັງລະ? ເພິ່ນໄດ້ນຳພະທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າມາບອກກ່າວ ມາຊວນພວກເຮົາເຮັດຫັ້ນນະ ຊວນເຮັດຊວນປະຕິບັດ. ການຄົບຄ້າສະມາຄົມກັບບັນດິດແຄ່ໜ້ອຍດຽວເນາະ ກະໄດ້ຮັບປະໂຫຍດຫຼາຍຢ່າງເດ້ເນາະ. ຢ່າງເຊັ່ນ ມາໃນຊາດົກຫັ້ນນະເນາະ ພາມຄົນໜຶ່ງລາວໄປຂາຍຄາຖາ ຄາຖາສຸພາສິດຫັ້ນນະ ໃຜຊິມາຟັງຄາຖາລາວນີ້ຕ້ອງຈ່າຍເງິນໃຫ້ລາວຄາຖາລະ 100 ຊີ້ນະ. ເພິ່ນວ່າສັດຕາລະຫະຄາຖາ ຄາຖາລະ 100 100 ກະຫະປະນະ ຊີ້ນະເນາະ. ມີເທື່ອໜຶ່ງພະເຈົ້າສຸດຕະໂສມະຢາກຟັງນະ ອັນນີ້ຈະບໍ່ເວົ້າລາຍລະອຽດເນາະ ເຖິງຈະຖືກຍັກຈັບໄປກິນ ເພິ່ນກໍບໍ່ໄດ້ເສຍຫຼາຍຊີວິດດອກ ແຕ່ວ່າເພິ່ນຂໍກ່ອນຊີ້ນະ ຂໍກັບໄປຟັງຄາຖາກ່ອນ ເພາະຮັບປາກກັບພາມແລ້ວ ບໍ່ຢາກເສຍສັດຈະ ກັບໄປຟັງຄາຖານະ. ສີ່ຄາຖາ ແຕ່ກໍຈື່ບໍ່ເບິດດອກເນາະ ຊິເອົາຄາຖາໜຶ່ງຊະ ສອງຄາຖາເນາະ. ພາມນະບອກພະເຈົ້າສຸຕະໂສມະວ່າ ສະກິເທວະສຸຕະໂສມະ ສັບພິໂຫຕິ ສະມາຄະໂມ ສານັງປາສັງຄະຕິປາເລຕິ ນາສັບພິພະຫຸສັງຄະໂມ. ແປເປັນພາສາບ້ານເຮົາວ່າ ພະເຈົ້າສຸຕະໂສມະ ເທື່ອດຽວເທົ່ານັ້ນເນາະ ການຄົບຄ້າສະມາຄົມກັບສັບບຸລຸດຍ່ອມຄຸ້ມຄອງເຂົາໄດ້, ສ່ວນການສະມາຄົມກັບອະສັບບຸລຸດ ເຖິງຈະຫຼາຍເທື່ອກໍຄຸ້ມຄອງເຂົາບໍ່ໄດ້. ເດ້ ຄຸ້ມຄອງໃນທີ່ນີ້ໝາຍເຖິງວ່າ ຄຸ້ມຄອງໃຫ້ເຂົາພົ້ນຈາກທຸກໃນອະບາຍເນາະ, ຄຸ້ມຄອງໃຫ້ເຂົາບໍ່ຕ້ອງໄປລຳບາກໃນວັດຕະສົງສານເນາະ. ອັນນີ້ຄືຄາຖາທີ່ເປັນສຸພາສິດ. ກະໃນສະໄໝພຸດທະການຂອງເຮົາເນາະ, ອັນນີ້ເປັນເລື່ອງຂອງຊາດົກອະດີດຕະຊາດ ຄາວທີ່ອົງສົມເດັດພະສຳມາສຳພຸດທະເຈົ້າສະເຫວີຍພະຊາດເປັນພະເຈົ້າສຸຕະໂສມະເນາະ. ໃນສະໄໝພຸດທະການຂອງເຮົາ ຄາວທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນຕັດສະຮູ້ອະນຸດຕະລະສຳມາສຳໂພທິຍານຢູ່ທີ່ໃຕ້ຄວງຕົ້ນສີມະຫາໂພເນາະ, ຫຼັງຈາກທີ່ໄດ້ຮັບອາລາທະນາຈາກສະຫະບໍດີພົມເນາະ ແລະເພິ່ນກໍພິຈາລະນາວ່າຈະສະແດງທຳໂປດຜູ້ໃດ. ເພິ່ນກໍພິຈາລະນາເບິ່ງວ່າ ໂອ້ ອາຈານເພິ່ນສອງຄົນນີ້ເປັນຜູ້ມີອຸປະກາລະຄຸນ ເປັນບັນດິດ ເປັນສະຫຼາດ ຟັງທຳແປັບດຽວກໍຈະບັນລຸໄດ້. ແຕ່ເມື່ອພິຈາລະນາແລ້ວວ່າ ໂອ້ ສອງທ່ານນັ້ນທຳກາລະຕາຍແລ້ວ ໄປເກີດເປັນອະຮູບປະພົມ ບໍ່ສາມາດທີ່ຈະຟັງໄດ້. ເພິ່ນກໍພິຈາລະນາຕໍ່ໄປ ເຫັນປັນຈະວັກຄີທັງຫ້າ ເປັນຜູ້ມີອຸປະກາລະ ຄອຍອຸປະຖຳຄ້ຳຊູເພິ່ນ ຄາວທີ່ເພິ່ນບຳເພັນທຸກຂະລະກິລິຍາຕະຫຼອດຫຼາຍປີ. ເພິ່ນກໍເລີຍຄິດວ່າ ພວກນີ້ເປັນບັນດິດ ພໍຈະເຂົ້າໃຈທຳໄດ້ ແລະອີກຢ່າງໜຶ່ງ ເຂົາກໍເປັນຄົນມີອຸປະກາລະແກ່ເພິ່ນ. ເພິ່ນຈຶ່ງໄປສະແດງທຳໂປດປັນຈະວັກຄີນະ ຢູ່ທີ່ປ່າອິສິປະຕະນະມະລຶກະທາຍະວັນ ປະກາດທຳມະຈັກກັບປະວັດຕະນະສູດເນາະ. ຫຼັງຈາກຈົບ ທ່ານອາຍະໂກນທັນຍະກໍບັນລຸພະໂສດາບັນ. ຫຼັງຈາກນັ້ນກໍສະແດງອະນັດຕະລັກຂະນະສູດຕໍ່ ໃຫ້ປັນຈະວັກຄີທັງຫ້ານີ້ບັນລຸເປັນພະອະລະຫັນ. ຫຼັງຈາກນັ້ນແລ້ວເພິ່ນກໍເຂົ້າຈຳພັນສາຢູ່ໃນທີ່ປ່າອິສິປະຕະນະມະລຶກະທາຍະວັນນັ້ນແຫຼະເນາະ. ໃນຊ່ວງພັນສານັ້ນ ເພິ່ນໄດ້ໂປດຍະສະກຸນລະບຸດ ພ້ອມດ້ວຍສະຫາຍອີກ 54 ຄົນ ເປັນພະອະລະຫັນ. ລວມແລ້ວໃນເບື້ອງຕົ້ນມີພະອະລະຫັນເກີດຂຶ້ນໃນໂລກ 64 ອົງ, ລວມອົງສົມເດັດພະສຳມາສຳພຸດທະເຈົ້າເນາະ 61 ເນາະ, ຖ້າລວມທ່ານພະນາລະກະພ້ອມກໍເປັນ 62. ຫຼັງຈາກນັ້ນອອກພັນສາ ອົງສົມເດັດພະສຳມາສຳພຸດທະເຈົ້າກໍມີພຸດທະດຳລັດໃຫ້ສິດສາວົກຂອງເພິ່ນ ເຊິ່ງເປັນພະອະລະຫັນທັງຫຼາຍນີ້ ໄປເຜີຍແຜ່ສາສະໜາເນາະ ດ້ວຍພຸດທະພາສິດ ພຸດທະວາຈາເນາະ ພຸດທະວະຈະນະ ວາຈາວ່າ ມຸດຕາຫັງ ພິກຂະເວ ສັບພະປະເສຫິ ເຢ ທິບພາ ເຢ ຈະ ມະນຸດສາ ຕຸມເຫປິ ພິກຂະເວ ມຸດຕາ ສັບພະປະເສຫິ ເຢ ທິບພາ ເຢ ຈະ ມະນຸດສາ ຈາຣະຖະ ພິກຂະເວ ຈາຣິກັງ ພະຫຸສະນະຫິຕາຍະ ພະຫຸສະນະສຸຂາຍະ ໂລການຸກຳປາຍະ ອັດຖາຍະ ຫິຕາຍະ ສຸຂາຍະ ເທວະມະນຸດສານັງ ມາ ເອເກນະ ທະເວ ອະກະມິດຖະ ເທເສຖະ ພິກຂະເວ ທຳມັງ ອະທິກັນລະຍານັງ ມັດເສກັນລະຍານັງ ປະລິໂຍສະນະກັນລະຍານັງ ສັດຖັງ ສັບພະຍັນຊະນັງ ເກວະລະປະລິປຸນນັງ ປະລິສຸດທັງ ບຣຳມະຈະລິຍັງ ປະກາເສຖະ ສັນຕິສັດຕາ ອະປະລະສາຕິກາ ອັດສະມະນະຕາ ທຳມັດສະ ປະລິຫາຢັນຕິ ພະວິສັນຕິ ທຳມັດສະ ອັນຍາຕາໂຣ ອະຫຳປິ ໂຂ ພິກຂະເວ ເຢນະ ອຸລຸເວລາເສນານິກະໂມ ເຕນຸປະສັງກະມິດສາມິ ທຳມະເທສະນາຍາຕິ. ແປເປັນພາສາບ້ານເຮົາວ່າ ພິກສຸທັງຫຼາຍ, ເຮົາພົ້ນແລ້ວຈາກບ່ວງທັງປວງ, ທັງທີ່ເປັນຂອງທິບ, ທັງທີ່ເປັນຂອງມະນຸດ. ພິກສຸທັງຫຼາຍ, ແມ້ພວກເຈົ້າກໍພົ້ນແລ້ວຈາກບ່ວງທັງປວງ, ທັງທີ່ເປັນຂອງທິບ, ທັງທີ່ເປັນຂອງມະນຸດ. ພິກສຸທັງຫຼາຍ, ພວກເຈົ້າຈົ່ງຈາລິກໄປສູ່ທີ່ຈາລິກ ເພື່ອເກື້ອກູນແກ່ຊົນເປັນອັນຫຼາຍ, ເພື່ອຄວາມສຸກແກ່ຊົນເປັນອັນຫຼາຍ, ເພື່ອອະນຸເຄາະຊາວໂລກ, ເພື່ອປະໂຫຍດ, ເພື່ອເກື້ອກູນ, ເພື່ອຄວາມສຸກແກ່ເທວະດາ ແລະ ມະນຸດທັງຫຼາຍ. ພວກເຈົ້າທັງຫຼາຍຢ່າໄປທາງດຽວກັນສອງອົງເດີ້. ພວກເຈົ້າຈົ່ງສະແດງທຳອັນມີຄວາມງາມໃນເບື້ອງຕົ້ນ, ມີຄວາມງາມໃນທ່າມກາງ, ມີຄວາມງາມໃນທີ່ສຸດ, ປະກາດພົມມະຈັນພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດບໍລິບູນສິ້ນເຊີງ. ສັດຜູ້ມີທຸລີໃນດວງຕາໜ້ອຍມີຢູ່, ເຂົາເຫຼົ່ານັ້ນຈະເສື່ອມເພາະບໍ່ໄດ້ຟັງທຳ. ຄົນທີ່ຮູ້ທົ່ວເຖິງທຳຈະມີ. ພິກສຸທັງຫຼາຍ, ແມ້ເຮົາເອງກໍຈະເຂົ້າໄປສູ່ຕຳບົນໂອລຸເວລະເສນານິຄົມ ເພື່ອຈະສະແດງທຳ. ເພິ່ນກ່າວຈັ່ງຊີ້ ແບບວ່າໃຫ້ອອກໄປເຜີຍແຜ່ພະທຳຄຳສອນຂອງພະສຳມາສຳພຸດທະເຈົ້າໃຫ້ທົ່ວເຖິງກັນນະ, ເພາະວ່າຄົນທີ່ເຂົາເຮັດບຸນເຮັດກຸສົນມາ ເຂົາກໍຈະມີຢູ່ຊີ້ນະ, ແຕ່ວ່າຄົນເຫຼົ່ານີ້ຖ້າບໍ່ໄດ້ຟັງພະສັດທຳແລ້ວ ຈະເສື່ອມຈາກພະສັດທຳ. ອົງສົມເດັດພະສຳມາສຳພຸດທະເຈົ້າ ພ້ອມທັງສິດສາວົງເພິ່ນກໍຈາລິກໄປທີ່ຕ່າງໆ ເຜີຍແຜ່ພະທຳຄຳສອນເນາະ ຕາມທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນໄດ້ຕັດສະຮູ້ມານັ້ນເນາະ. ແລ້ວເພິ່ນກໍເຂົ້າໄປຈຳຢູ່ທີ່ພະເຊຕະວັນເນາະ, ອັນນີ້ເວົ້າຍ້ອນມາເນາະ. ທຳອິດກັບພະເຈົ້າພິມພິສານຖວາຍວັດເວລຸວັນເປັນວັດທຳອິດເນາະ, ຕໍ່ມາກໍພະເຈົ້າອະນາຖະບິນທະກະເສດຖີ ນິມົນພະສຳມາສຳພຸດທະເຈົ້າມາອະນຸເຄາະຄົນຢູ່ທີ່ແຄວ້ນໂກສົນ ກຸງສາວັດຖີ ໂດຍການສ້າງພະເຊຕະວັນມະຫາວິຫານຖວາຍເນາະ. ອົງສົມເດັດພະສຳມາສຳພຸດທະເຈົ້າກໍມາປະທັບຢູ່ທີ່ພະເຊຕະວັນນັ້ນ ເຜີຍແຜ່ສາສະໜາຢູ່ທີ່ແຄວ້ນໂກສົນ ກຸງສາວັດຖີນັ້ນ ເປັນສ່ວນໃຫຍ່ຫຼາຍພັນສາເນາະ. ຄາວທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນໂປດ ບໍ່ແມ່ນແຕ່ມະນຸດໃດເນາະ, ຄືແມ່ນວ່ານະ ອັນຫຍັງເກາະ ອະນຸເຄາະເນາະ ຊາວໂລກ ເພື່ອຄວາມສຸກແກ່ເທວະດາ ແລະ ມະນຸດທັງຫຼາຍນະ. ແມ້ແຕ່ເທວະດາ ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກະສະແດງທຳໂປດເທວະດາພ້ອມ. ບາງຄັ້ງບາງຄາວເທວະດາເຂົ້າມາຖາມບັນຫາ ເຂົ້າມາຖາມບັນຫາກັບອົງສົມເດັດພະສຳມາສຳພຸດທະເຈົ້າ. ບາງຄັ້ງບາງຄາວກໍມາກ່າວເປັນພາສາສຸພາສິດ, ບາງຄັ້ງບາງຄາວກໍມາເພື່ອທູນຂໍໃຫ້ອົງສົມເດັດພະສຳມາເຈົ້າສະແດງທຳໃຫ້ຟັງຊີ້ນະ. ຂໍອະນຸຍາດດື່ມນ້ຳ. ຕາມປົກກະຕິເທວະດາຈະມາຕອນກາງຄືນເນາະ, ບໍ່ມາຕອນກາງເວັນ ເພາະວ່າຕອນກາງເວັນອົງສົມເດັດພະສຳມາສຳພຸດທະເຈົ້າເພິ່ນຈະສະແດງທຳໂປດຍາດໂຍມ ແລ້ວກະໃຫ້ໂອວາດພິກສຸ. ເວລາກາງຄືນທີ່ຄົນນອນແລ້ວ ກະເປັນເວລາຂອງເທວະດາເນາະ. ຄືໃນສະໄໝໜຶ່ງເນາະ ມີພວກເທວະດາກຸ່ມໜຶ່ງ ຊື່ວ່າພວກສະຕຸນລະປະກາຍິກາເນາະ. ເທວະດາພວກນີ້ນະ ມີຫຼາຍອົງ ປະມານ 700 ກວ່າອົງ. ດຽວກ່າວກັນນະວ່າ ເລື່ອງນີ້ມີມາໃນພະສຸດຕັນຕະປິດົກ ສັງຍຸດຕະນິກາຍ ສະຂາທະວັກ ຂໍ້ທີ 78 ເນາະ. ຊື່ພະສູດວ່າ ສັບພິສູດ. ສັບພິແປວ່າບັນດິດເນາະ. ພະສູດທີ່ເວົ້າເຖິງວ່າບັນດິດ ກ່ຽວຫຍັງກັບບັນດິດ? ເພາະວ່າພວກເທວະດາເຫຼົ່ານີ້ນະ ຊື່ວ່າສະຕຸນລະປະກາຍິກາ ແປວ່າເທວະດາທີ່ເທີດທູນທຳຂອງບັນດິດນະ, ເຂົາຈຶ່ງໄດ້ຊື່ວ່າພວກເທວະດາສະຕຸນລະປະກາຍິກາ. ເຂົາເກີດຢູ່ໃນພົບດາວະດຶງ. ເທວະດາເຫຼົ່ານີ້ເຂົ້າມາພົບເນາະ, ພາສາໄທເອີ້ນວ່າ ມາຈັ່ງໃດມາພົບນີ້? ເຂົ້າມາພົບຊະເນາະ, ເຂົ້າມາພົບພະສຳມາສຳພຸດທະເຈົ້າ ເຖິງພະເຊຕະວັນນັ້ນແຫຼະ, ມີວັນນະຜິວພັນງົດງາມ ເຮັດໃຫ້ພະເຊຕະວັນສະຫວ່າງຮຸ່ງເຮືອງນະ. ພວກເທວະດາເຫຼົ່ານີ້ນະ ແຕ່ກ່ອນນະ ເຂົາເປັນພໍ່ຄ້າທາງທະເລເນາະ. ວ່າເປັນຫຍັງພວກນີ້ຈຶ່ງໄດ້ຊື່ວ່າພວກສະຕຸນລະປະກາຍິກາ, ພວກເທວະດາທີ່ເທີດທູນທຳຂອງສັບບຸລຸດນະ, ມັນມີທີ່ໄປທີ່ມາ. ແຕ່ກ່ອນເຂົາເປັນພໍ່ຄ້າທາງທະເລ ໄປທຳມາຄ້າຂາຍ ເອົາເຄື່ອງຂອງລົງເຮືອ ແລ້ວກະໄປຄ້າຂາຍທາງທະເລ ຂ້າມເກາະຂ້າມມະຫາສະໝຸດ ຄືເຮົາມານີ້ແຫຼະເນາະ, ອັນນີ້ຍັງໃກ້ເນາະ, ທະເລກວ້າງໃຫຍ່. ເຂົາກໍໄປເນາະ ອອກຈາກຝັ່ງໄປດ້ວຍຄວາມໄວ, ເຮືອມັນເດີນທາງໄກ ມັນຕ້ອງໄວເຕັມທີ່ອະນະ. ໄປອອກກາງມະຫາສະໝຸດໄດ້ມື້ທີເຈັດ ເກີດຄື້ນລົມ ເກີດມີຄື້ນໃຫຍ່ ພາຍຸຊັດ ເຮັດໃຫ້ເຮືອນັ້ນແຕກ ນ້ຳໄຫຼເຂົ້າເຮືອເນາະ. ບັນດາພໍ່ຄ້າທັງຫຼາຍພາກັນຢ້ານຕາຍ, ຢ້ານຕາຍກໍພາກັນວິງວອນອ້ອນ ຂໍໃຫ້ເທບພະເຈົ້າຂອງຕົນຂອງຕົນຊ່ອຍນະ. ບາງຄົນກໍທັງຢືນທັງນັ່ງຍົກມືຂຶ້ນເນາະ, ໂອ້ ພະເຈົ້າ ຊ່ອຍແດ່ ຊ່ອຍແດ່ເນາະ, ຊ່ອຍລູກດ້ວຍ ຊ່ອຍລູກດ້ວຍ ລູກຊ້າງໄປດ້ວຍ ກໍບໍ່ວ່າ ບໍ່ຮູ້ເນາະ ຈັກເຂົາເຈົ້າເອີ້ນຈັ່ງໃດນະ, ແຕ່ວ່າເພິ່ນວ່າວິງວອນໃຫ້ເທບພະເຈົ້າຂອງຕົນຂອງຕົນຊ່ອຍ. ແຕ່ວ່າແປກຢ່າງໜຶ່ງກໍ ຢູ່ໃນເຮືອນນັ້ນມີບັນດິດຜູ້ໜຶ່ງ ລາວມີອາການຕ່າງຈາກພວກພໍ່ຄ້າເຫຼົ່ານັ້ນ. ລາວພິຈາລະນາເບິ່ງວ່າທຳຂອງຕົວເອງນີ້ນະ ເປັນຈັ່ງໃດ? ມັນບໍລິສຸດແລ້ວບໍ່? ລາວກໍຄິດເຖິງວ່າຕົວເອງນີ້ໄດ້ ເອີ້ນວ່າເຖິງພະພຸດທະເຈົ້າ ພະທຳ ພະສົງເປັນສະລະນະ ສະມາທານສິກຂາບົດທັງຫຼາຍ ຄືເວັ້ນຈາກການຂ້າສັດ ລັກຊັບ ເວັ້ນຈາກການປະເວນີກາມ ງົດເວັ້ນຈາກການກ່າວຄຳເທັດ ງົດເວັ້ນຈາກການດື່ມຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງຂອງປະໝາດນີ້. ແລະ ກ່ອນລົງເຮືອແລ້ວ ລາວໄດ້ທຳການ ເອີ້ນວ່າຖວາຍສັງຄະທານເນາະ. ເມື່ອລາວພິຈາລະນາເຫັນທຳໃນຕົວເອງແລ້ວວ່າ ລາວມີທີ່ເພິ່ງແລ້ວ ລາວຈຶ່ງບໍ່ຢ້ານກົວຕໍ່ຄວາມຕາຍ. ບຸນລາວມັກຫຼາຍໆຈັ່ງຊີ້ນະ ເຖິງພະພຸດທະເຈົ້າ ພະທຳ ພະສົງເປັນສະລະນະ ແລ້ວກະສະມາທານສິກຂາບົດ ຕັ້ງຈິດຕັ້ງໃຈຮັກສາ ບໍ່ໃຫ້ຂາດ ບໍ່ໃຫ້ທະລຸ ບໍ່ໃຫ້ດ່າງ ບໍ່ໃຫ້ພ້ອຍເນາະ ແລະ ເຮັດສັງຄະທານກ່ອນລົງເຮືອ. ເມື່ອລາວພິຈາລະນາຈັ່ງຊີ້ແລ້ວ ລາວຈຶ່ງບໍ່ຢ້ານກົວຕໍ່ຄວາມຕາຍ. ລາວນັ່ງສະມາທິຢູ່ໃນເຮືອເນາະ. ພວກພໍ່ຄ້າທັງຫຼາຍເຫັນລາວສະຫງົບນິ່ງ ນັ່ງສະມາທິຢູ່ ກໍແປກໃຈ ກໍເລີຍຖາມລາວວ່າ ທ່ານຜູ້ຈະເລີນເນາະ ທ່ານບໍ່ຢ້ານຕາຍບໍ່? ຄົນທັງຫຼາຍພາກັນຢ້ານຕາຍ ອ້ອນວອນເທບພະເຈົ້າໃຫ້ຊ່ວຍຢູ່ ທ່ານບໍ່ຢ້ານຕາຍບໍ່? ລາວວ່າລາວບໍ່ຢ້ານ. ເອົາ ເປັນຫຍັງທ່ານຄືບໍ່ຢ້ານ? ລາວກໍເລີຍເລົ່າວ່າ ລາວເຖິງພະພຸດທະເຈົ້າ ພະທຳ ພະສົງເປັນສະລະນະ ລາວສະມາທານສິກຂາບົດຄືສິນຫ້ານະ ແລະ ກ່ອນລົງເຮືອນີ້ລາວເຮັດສັງຄະທານ ຖວາຍທານແກ່ພິກສຸສົງ ເພາະສະນັ້ນແລ້ວລາວຈຶ່ງບໍ່ຢ້ານຕາຍ ລາວວ່າຊີ້ນະ. ພວກພໍ່ຄ້າທັງຫຼາຍກໍເລີຍວ່າ ການເຖິງສະລະນະກໍດີ ການສະມາທານສິນກໍດີນີ້ ສົມຄວນແກ່ທ່ານເທົ່ານັ້ນບໍ່? ຄົນອື່ນບໍ່ໄດ້ບໍ່? ຊີ້ນະ. ໝາຍຄວາມວ່າກໍຢາກໄດ້ຄືກັນນະ ເຫັນລາວບໍ່ຢ້ານຕາຍນະ. ພໍ່ຄ້າຜູ້ນີ້ກໍເລີຍວ່າ ການເຖິງສະລະນະກໍດີ ການສະມາທານສິກຂາບົດກໍດີ ຍ່ອມສົມຄວນແມ້ແກ່ພວກທ່ານ. ເພາະສະນັ້ນແລ້ວ ພວກພໍ່ຄ້າທັງຫຼາຍ 700 ຄົນນີ້ນະ ຈຶ່ງພາກັນຂໍໃຫ້ລາວເປັນຜູ້ໃຫ້ສະລະນະຄົມ ແລ້ວກໍໃຫ້ສິນນະນະ. ບັນດິດນີ້ເຫັນວ່າຄົນນີ້ຫຼາຍເກີນໄປເນາະ ກໍເລີຍແບ່ງເປັນກຸ່ມໆ ກຸ່ມລະ 100. ກະກຸ່ມທີໜຶ່ງກະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ເວົ້າສາມເທື່ອ ແລ້ວກະປານາຕິປາຕາເວລະມະນີໄປ ຈົບເນາະ. ຕອນນັ້ນນ້ຳເຂົ້າເຮືອເຖິງຂໍ້ແຂ້ງ ເພິ່ນວ່າເນາະ. ກຸ່ມທີສອງມາ ເວົ້າຈົນຈົບ ສະມາທານສິນຫ້າເນາະ ນ້ຳເຖິງເຂົ່າ. ກຸ່ມທີສາມ ນ້ຳເລີ່ມມາຫຼາຍແລ້ວ ພຽງແອວແລ້ວ ສະໂພກ. ກຸ່ມທີສີ່ ພຽງສະດືເນາະ. ກຸ່ມທີຫ້າ ພຽງເອິກ. ກຸ່ມທີຫົກ ພຽງຄໍ. ກຸ່ມທີເຈັດ ເວົ້າຈົບ ນ້ຳເຂົ້າປາກ. ພໍ່ຄ້າຜູ້ເປັນບັນດິດນັ້ນເນາະ ພິຈາລະນາເຫັນແລ້ວວ່າແນວໃດກໍຕາຍ ກໍເລີຍບອກວ່າ ທ່ານທັງຫຼາຍ ທີ່ເພິ່ງອື່ນນອກຈາກສິນຂອງພວກທ່ານບໍ່ມີ. ເພາະສະນັ້ນພວກທ່ານຈຶ່ງຕັ້ງໃຈຮັກສາສິນໃຫ້ດີ. ຫຼັງຈາກນັ້ນບໍ່ດົນກໍຈົມນ້ຳຕາຍເບິດ 700 ກວ່າຄົນຫັ້ນນະ. ແຕ່ວ່າເຂົາເຈົ້າຕາຍແລ້ວ ເຂົາເຈົ້າຕາຍບໍ່ໄດ້ຕາຍລ້ານະ ຕາຍແລ້ວໄປເກີດເປັນເທວະດາເນາະ. ສົມຢ່າງຄຳທີ່ພາມນັ້ນລະມາຂາຍເນາະ ສະກິເທວະສຸຕະໂສມະ ສັບພິໂຫຕິສະມາຄະໂມ ສານັງສັງຄະຕິປາເລຕິ ນາສັບພິປະຫຸສັງຄະໂມ. ການຄົບຄ້າສະມາຄົມພຽງເທື່ອດຽວກໍຄຸ້ມຄອງເຂົາໄດ້ນະ. ພວກພໍ່ຄ້ານີ້ມາເຈີລາວແຄ່ເທື່ອດຽວ ແມ່ນບໍ່? ຄຸ້ມຄອງເຂົາບໍ່ໃຫ້ຕົກອະບາຍໄດ້ ຕາຍແລ້ວໄປເກີດເປັນເທວະດາ. ການຄົບຄ້າກັບອະສັບບຸລຸດ ເຖິງຈະຫຼາຍເທື່ອກໍຄຸ້ມຄອງເຂົາບໍ່ໄດ້ ເພາະອະສັບບຸລຸດເຂົາບໍ່ໄດ້ຮູ້ບາບບຸນຄຸນໂທດນະ ເຂົາຖະໜັດແຕ່ສິ່ງທີ່ຈະພາໄປອະບາຍ. ຫຼັງຈາກນັ້ນແລ້ວ ເທວະດາເຫຼົ່ານີ້ກໍຕາຍໄປເກີດເປັນເທວະດາຢູ່ສະຫວັນຊັ້ນດາວະດຶງເນາະ ມີວິມານເປັນກຸ່ມໆຂະເຈົ້ານະ 700 ຄົນ 700 ອົງນີ້ນະ ແລະ ວິມານທາງກາງເປັນວິມານຂອງອາຈານຜູ້ເປັນບັນດິດ ຜູ້ໃຫ້ສິນຂະເຈົ້ານະ ໃຫຍ່ກວ່າໝູ່ ສູງ 100 ໂຍດ. ວິມານອ້ອມວິມານໃຫຍ່ນັ້ນ ຕ່ຳສຸດ 12 ໂຍດ ຈັ່ງຊີ້ນະ. ພວກເທວະດາທັງຫຼາຍທີ່ໄປເກີດ ແລ້ວກໍເຫັນສົມບັດຂອງຕົນ ກໍເລີຍພິຈາລະນາວ່າ ເຮົາໄດ້ສົມບັດຈັ່ງຊີ້ມາໄດ້ເພາະເຫດໃດ? ກໍເລີຍພິຈາລະນາເຫັນວ່າ ເພາະເຮົາອາໄສອາຈານຂອງເຮົາຜູ້ເປັນບັນດິດນີ້ ພວກເຮົາທັງຫຼາຍຈຶ່ງໄດ້ຮັບສົມບັດເຫັນປານນີ້. ກໍເລີຍມີຄວາມຕ້ອງການທີ່ຈະໄປກ່າວສັນລະເສີນຄຸນຂອງອາຈານຂອງຕົວເອງຢູ່ຕໍ່ໜ້າພະພັກຂອງພະສຳມາສຳພຸດທະເຈົ້າ ຈຶ່ງພາກັນຈາກສະຫວັນຊັ້ນດາວະດຶງມາເຂົ້າພົບພະສຳມາສຳພຸດທະເຈົ້ານະ ແລ້ວກໍພາກັນມາຢືນເນາະ. ເທວະດາຕ່າງເປັນຕົວແທນໃນກຸ່ມທຳອິດຫັ້ນນະ ກ່າວຄາຖາເປັນສຸພາສິດວ່າ ສັບພິເຣວະສະມາເສຖະ ສັບພິກຸບເພຖະສັນທະວັງ ສະຕັງສັດທຳມະມັນຍາຍະ ເສຍໂຍໂຫຕິນະປາປິໂຍ. ແປ ເປັນພາສາບ້ານເຮົາວ່າ ບຸກຄົນຄວນເຂົ້າໄປນັ່ງໃກ້ສັບບຸລຸດທັງຫຼາຍ, ຄວນທຳຄວາມສະໜິດສະໜົມກັບສັບບຸລຸດທັງຫຼາຍ. ບຸກຄົນເມື່ອຮູ້ແຈ້ງສັດທຳຂອງສັບບຸລຸດແລ້ວ ຍ່ອມມີແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ເພາະເຂົາໄດ້ຮັບຜົນມາກັບຕົວເອງນະ. ບຸກຄົນເຮົານີ້ ເພິ່ນວ່າຢາກໄດ້ຮັບຄວາມສຸກຄວາມຈະເລີນນີ້ ຕ້ອງໄປຄົບຄ້າສະມາຄົມກັບສັບບຸລຸດ, ຕ້ອງທຳຄວາມສະໜິດສະໜົມກັບເພິ່ນ, ບໍ່ໃຫ້ເຫີນຫ່າງເດ້. ແລະ ຄວາມສະໜິດສະໜົມໃນທີ່ນີ້ໝາຍຄວາມວ່າສະໜິດສະໜົມດ້ວຍໄມຕີຈິດ, ບໍ່ແມ່ນສະໜິດສະໜົມດ້ວຍຕັນຫາລາຄະເນາະ, ຄວາມປາດຖະໜາດີ. ແລ້ວກະເພິ່ນກໍຈະບອກ ອັນນີ້ເປັນບາບ, ອັນນີ້ເປັນບຸນ, ອັນນີ້ເປັນຄຸນ, ອັນນີ້ເປັນໂທດ, ອັນນີ້ຄວນເຮັດ, ອັນນີ້ບໍ່ຄວນເຮັດ, ອັນນີ້ເຮັດແລ້ວຈະເປັນໄປເພື່ອທຸກສິ້ນການນານ, ອັນນີ້ເຮັດແລ້ວຈະເປັນເພື່ອຄວາມສຸກສິ້ນການນານ. ເຮັດຕາມເພິ່ນກໍມີແຕ່ຄວາມສຸກຄວາມຈະເລີນ, ລະຊົ່ວທຳຄວາມດີເນາະ. ອັນນີ້ຄືເທວະດາຕ່າງໃນກຸ່ມທີໜຶ່ງ ກ່າວຄາຖາສຸພາສິດໃນສຳນັກຂອງພະສຳມາສຳພຸດທະເຈົ້າ. ອົງຕໍ່ໄປກໍກ່າວເນາະ ເຈັດກຸ່ມເຈັດອົງ. ອົງທີສອງກ່າວວ່າ ສັບພິເຣວະສະມາເສຖະ ສັບພິກຸບເພທະສັນທະວັງ ສະຕັງສັດທະມະມັນຍາຍະ ປັນຍາລະພະຕິນານຍະໂຕຕິ. ແປເປັນພາສາບ້ານເຮົາວ່າ ບຸກຄົນຄວນເຂົ້າໄປນັ່ງໃກ້ສັບບຸລຸດທັງຫຼາຍ, ຄວນທຳຄວາມສະໜິດສະໜົມກັບສັບບຸລຸດທັງຫຼາຍ. ບຸກຄົນເມື່ອຮູ້ແຈ້ງສັດທຳຂອງສັບບຸລຸດແລ້ວ ຍ່ອມໄດ້ປັນຍາ, ບໍ່ແມ່ນໄດ້ຈາກຄົນພານເຫຼົ່າອື່ນນະ. ຍາດໂຍມທັງຫຼາຍ, ເຮົາຢາກສະຫຼຽວສະຫຼາດ, ຢາກມີສະຕິປັນຍາ ນຳພາຕົນໃຫ້ພົ້ນຈາກທຸກ, ເຮົາຕ້ອງຄົບຄ້າສະມາຄົມກັບສັບບຸລຸດເທົ່ານັ້ນ. ຈະໄປຄົບຄ້າຄົນພານແລ້ວກໍຊິບອກເລື່ອງປັນຍາເລື່ອງນີ້ ໂອ້ ເປັນໄປບໍ່ໄດ້ເນາະ. ເພິ່ນປຽບເໝືອນວ່າບຸກຄົນຢາກໄດ້ນ້ຳມັນງາ ແຕ່ໄປຄັ້ນເອົາຈາກກວດຈາກຊາຍຫັ້ນນະ, ມັນຍ່ອມບໍ່ໄດ້ມັນງາສັນໃດ. ຄົນທີ່ຢາກໄດ້ປັນຍາໄປຄົບຄ້າສະມາຄົມກັບອະສັບບຸລຸດ ຫຼືວ່າຄົນພານ ກໍບໍ່ໄດ້ປັນຍາສັນນັ້ນເໝືອນກັນ. ບຸກຄົນຢາກໄດ້ນ້ຳມັນງາ ຄັ້ນເອົາຈາກເມັດງາແລ້ວໄດ້ນ້ຳມັນງາສັນໃດ, ບຸກຄົນຕ້ອງການປັນຍາກໍຄົບຄ້າສະມາຄົມກັບສັບບຸລຸດ, ເຂົາກໍຈະໄດ້ຮັບປັນຍາເນາະ. ເທວະດາອົງຕໍ່ໄປ, ອົງທີສາມ ກ່າວຄາຖາສຸພາສິດໃນສຳນັກຂອງພະສຳມາສຳພຸດທະເຈົ້າວ່າ ສັບພິເຣວະສະມາເສຖະ ສັບພິກຸບເພທະສັນທະວັງ ສະຕັງສັດທະມະມັນຍາຍະ ໂສກະມັດເຊນະໂສຈະຕີຕິ. ແປວ່າ ບຸກຄົນຄວນເຂົ້າໄປນັ່ງໃກ້ສັບບຸລຸດທັງຫຼາຍ, ຄວນທຳຄວາມສະໜິດສະໜົມກັບສັບບຸລຸດທັງຫຼາຍ. ບຸກຄົນເມື່ອຮູ້ແຈ້ງສັດທຳຂອງສັບບຸລຸດແລ້ວ ຍ່ອມບໍ່ເສົ້າໂສກທ່າມກາງເຫດແຫ່ງຄວາມເສົ້າໂສກ. ໃດ ເຮົາທ່ານທັງຫຼາຍນີ້ຕ້ອງພົບພໍ້ກັບສິ່ງທີ່ເປັນເຫດແຫ່ງຄວາມເສົ້າໂສກຫຼາຍ, ແຕ່ຖ້າບໍ່ມີຫຼັກທີ່ຕັ້ງ, ບໍ່ມີສິນ, ບໍ່ມີທຳເປັນທີ່ຍຶດຫັ້ນນະ, ກໍຈະໄປຕາມຄວາມເສົ້າໂສກແຫຼະ. ເມື່ອຫາກວ່າຖືກອາລົມທີ່ເປັນເຫດໃຫ້ເສົ້າໂສກມາ ກໍຈະຫຼົງເນາະ, ທຸກອົກຄ່ຳຄວນເຖິງຄວາມຫຼົງໄຫຼ, ບໍ່ມີສະຕິ, ບໍ່ມີທີ່ຕັ້ງ. ແຕ່ຖ້າບຸກຄົນໃດຄົບຄ້າສະມາຄົມກັບສັບບຸລຸດແລ້ວ ໄດ້ຟັງເທດຟັງທຳ ເຂົ້າໃຈຫຼັກຄວາມຈິງຂອງຊີວິດ ຈະບໍ່ເສົ້າໂສກໃນທ່າມກາງເຫດແຫ່ງຄວາມເສົ້າໂສກ. ຍົກຕົວຢ່າງນາງມາລິກາ ຜູ້ເປັນພັນລະຍາຂອງພັນທຸລະເສນາບໍດີເນາະ, ລາວມີຜົວທີ່ ເອີ້ນວ່າຜົວທີ່ດີເນາະ, ຮັກຄອບຄົວ ແລ້ວກະ ແຕ່ວ່າພັນທຸລະເສນາບໍດີລາວກະເປັນ ຄຳວ່າເສນາບໍດີໝາຍຄວາມວ່າແມ່ທັບໃຫຍ່, ລາວຮັບໃຊ້ພະເຈົ້າປະເສນທີ່ໂກສົນ, ຮັບໃຊ້ດ້ວຍຄວາມຈົງຮັກພັກດີ. ແຕ່ວ່າມັນມີກຸ່ມຄົນທີ່ບໍ່ດີນະ ພະຍາຍາມເວົ້າເຮັດໃຫ້ພະເຈົ້າແຜ່ນດິນນີ້ຊັງລາວ, ກຳຈັດລາວ, ໃສ່ຮ້າຍປ້າຍສີວ່າລາວກັບລູກນີ້ຈະຍາດຊິງບັນລັງພະລາຊາຄວນກຳຈັດ. ໃນເບື້ອງຕົ້ນພະເຈົ້າປະເສນທີ່ໂກສົນກະບໍ່ເຊື່ອດອກ, ແຕ່ວ່າເມື່ອໄດ້ຍິນຟັງດຸໆໆແລ້ວ ເຮັດໃຫ້ຈິດໃຈເລີ່ມຫວັ່ນໄຫວ, ກໍເລີຍລະແວງ, ກໍເລີຍຫາວິທີກຳຈັດພັນທຸລະເສນາບໍດີພ້ອມດ້ວຍລູກຊາຍ 32 ຄົນເນາະ, ລໍ້ໄປຂ້າຢູ່ທີ່ຊາຍແດນ. ຕົວະໄປເນາະ, ຫາເລື່ອງໄປວ່າ ໂອ້ ມີໂຈນຢູ່ຊາຍແດນກຳເລີບແຮງ, ມີກຳລັງ ຕ້ອງອາໄສພັນທຸລະເສນາບໍດີພ້ອມດ້ວຍລູກຊາຍໄປກຳລາບຈຶ່ງຈະໄດ້ເນາະ, ກໍສົ່ງທະຫານໄປ. ເມື່ອໄປຮອດຊາຍແດນແລ້ວກໍບໍ່ມີໂຈນ, ໃຫ້ຄົນທະຫານທີ່ສົ່ງໄປອ້ອມເນາະ, ອ້ອມພັນທຸລະເສນາບໍດີພ້ອມກັບລູກຊາຍລາວ 32 ຄົນຫັ້ນນະ. ເມື່ອສະຖານະການເປັນຈັ່ງຊີ້ແລ້ວ ພັນທຸລະເສນາບໍດີລາວເປັນຄົນສະຫຼາດມີປັນຍາ, ລາວກໍຮູ້ແລ້ວວ່າ ໂອ້ ພວກເຮົານີ້ນະ ຖືກພະລາຊາບໍ່ໄວ້ວາງໃຈແລ້ວ, ຫວັງຈະມາຂ້າເຮົາພ້ອມກັບລູກເນາະ, ຖືກຄົນບໍ່ດີໃສ່ຮ້າຍປ້າຍສີ. ພັນທຸລະເສນາບໍດີກໍບອກກັບລູກຊາຍວ່າ ພວກເຈົ້າທັງຫຼາຍຢ່າຂັດຂືນ, ຢ່າຕໍ່ສູ້ນະ, ຄືວ່າຍອມຕາຍ. ຖ້າພັນທຸລະເສນາບໍດີພ້ອມກັບລູກຊາຍຂອງລາວ ຖ້າຈະເອົານະ, ພວກທະຫານທີ່ສົ່ງໄປບໍ່ໄດ້ຂະໜາມືລາວ, ຫັ້ນນະ. ແຕ່ລາວບໍ່ເຮັດ ເປັນຫຍັງຈຶ່ງບໍ່ເຮັດ? ຖ້າລາວເຮັດແລ້ວ ກໍຊິມີຂ່າວແບບພັນທຸນະເສນາບໍດີຂ້າຄົນຂອງພະລາຊາ ແຮ່ງຊິເປັນເລື່ອງໃຫຍ່ເລື່ອງໂຕຫັ້ນນະ. ລາວບໍ່ຢາກໃຫ້ຄົນເຂົ້າໃຈຜິດ ບໍ່ຢາກຖືກຄົນຕາໜ້າວ່າເປັນຄົນຢາກຊິງບັນລັງ ເພິ່ນຈຶ່ງຍອມຕາຍເນາະ. ຫຼັງຈາກຕາຍແລ້ວກະ ຄົນຮັບໃຊ້ກະເອົາສານໄປສົ່ງໃຫ້ນາງມາລິກາ. ຕອນນັ້ນນາງມາລິກາກຳລັງຖວາຍສັງຄະທານ ມີພະສຳມາສຳພຸດທະເຈົ້າເປັນປະທານເນາະ ໃຫ້ຄົນຖືຖ້ວຍແກງໄປເຮັດ ຄົນໃຊ້ເຮັດຖ້ວຍແກງເພຍຕົກແຕກ. ພະທຳມະເສນາບໍດີສາລີບຸດບອກວ່າ ບໍ່ຕ້ອງໄປເສຍດາຍເດີ ຊີ້ນະ ຂອງມັນກໍຈັ່ງຊີ້ແຫຼະ ມັນເກີດຂຶ້ນຕັ້ງຢູ່ຕັ້ງດັບໄປເນາະ. ນາງມາລິກາກໍເລີຍຈັບເອົາເຈ້ຍອອກມາເບິ່ງວ່າ ທ່ານຜູ້ຈະເລີນ ຊີ້ນະ ຄົນເຂົາມາສົ່ງຂ່າວໃຫ້ຂ້ານ້ອຍວ່າຜົວພ້ອມດ້ວຍລູກຖືກຂ້າແລ້ວ ຂ້ານ້ອຍຍັງບໍ່ໂສກເສົ້າເສຍໃຈ ຊິນະ ພາສາຫຍັງກັບຖ້ວຍແກງອັນນີ້ ຊີ້ນະ. ທີ່ລາວບໍ່ໂສກເສົ້າເສຍໃຈ ເພາະວ່າລາວໄດ້ຟັງເທດຟັງທຳຈາກພະສຳມາສຳພຸດທະເຈົ້າ ຫຼື ຈາກສິດສາວົກຂອງພະສຳມາສຳພຸດທະເຈົ້າ ເຂົ້າໃຈຕາມຄວາມຈິງວ່າ ເຮົາທັງຫຼາຍຈະຕ້ອງພັດພາກຈາກສິ່ງທີ່ເປັນຂອງຮັກຂອງຊອບໃຈທັງຫຼາຍທັງສິ້ນນະ ບໍ່ວັນໃດກໍວັນໜຶ່ງ ເຮົາບໍ່ຈາກສິ່ງນັ້ນ ສິ່ງນັ້ນກໍຈາກເຮົາເນາະ. ລາວກໍເລີຍບໍ່ເສົ້າໂສກໃນເຫດແຫ່ງຄວາມເສົ້າໂສກ. ເທວະດາອົງຕໍ່ໄປກໍກ່າວຄາຖາເປັນສຸພາສິດວ່າ ສັບພິເຣວະສະມາເສຖະ ສັບພິກຸບເພຖະສັນທະວັງ ສະຕັງສັດທຳມະມັນຍາຍະ ຍາຕິມັດເຊວິໂຣຈະຕີຕິ. ບຸກຄົນຄວນເຂົ້າໄປນັ່ງໃກ້ສັບບຸລຸດທັງຫຼາຍ, ຄວນທຳຄວາມສະໜິດສະໜົມກັບສັບບຸລຸດທັງຫຼາຍ. ບຸກຄົນເມື່ອຮູ້ແຈ້ງສັດທຳຂອງສັບບຸລຸດແລ້ວ ຍ່ອມຮຸ່ງເຮືອງທ່າມກາງໝູ່ຍາດນະ. ຄົນທີ່ຄົບຄ້າສະມາຄົມກັບສັບບຸລຸດແລ້ວ ຈະເຮັດຫຍັງກໍຕາມເນາະ ຈະເອີ້ນວ່າຈະເດັ່ນກວ່າຄົນເຫຼົ່າອື່ນ. ເຖິງວ່າຈະເຮັດບຸນຄືກັນກໍຕາມ, ແຕ່ວ່າເຮັດບຸນປະກອບດ້ວຍປັນຍາ ຈະມີຜົນຫຼາຍ, ມີອານິສົງຫຼາຍ. ໄປເກີດເປັນມະນຸດກໍໄດ້ຮັບມະນຸດສົມບັດ ເອີ້ນວ່າເປັນຜູ້ເລີດຂອງມະນຸດ, ໄປເກີດເປັນເທວະດາກໍເປັນຜູ້ເລີດຂອງເທວະດາ ຊີ້ນະ ເນາະ. ນີ້ຄືຄາຖາຂອງເທວະດາອົງທີສີ່ກ່າວ. ຕໍ່ໄປເທວະດາອີກອົງໜຶ່ງກໍກ່າວຄາຖາສຸພາສິດໃນສຳນັກຂອງພະສຳມາສຳພຸດທະເຈົ້າວ່າ ສັບພິເຣວະສະມາເສຖະ ສັບພິກຸບເພຖະສັນທະວັງ ສະຕັງສັດທຳມະມັນຍາຍະ ສັດຕາຄັດສັນຕິສຸຄະຕິນຕິ. ແປວ່າ ບຸກຄົນຄວນເຂົ້າໄປນັ່ງໃກ້ສັບບຸລຸດທັງຫຼາຍ, ຄວນທຳຄວາມສະໜິດສະໜົມກັບສັບບຸລຸດທັງຫຼາຍ. ບຸກຄົນເມື່ອຮູ້ແຈ້ງສັດທຳຂອງສັບບຸລຸດແລ້ວ ຍ່ອມໄປສູ່ສຸຄະຕິເນາະ. ຢ່າງທີ່ກ່າວມາເບື້ອງຕົ້ນວ່າ ຄວາມຈະເລີນມີຫຼາຍລະດັບ, ຄວາມຈະເລີນໃນໂລກມະນຸດ, ຄວາມຈະເລີນເທວະໂລກ. ເຮົາເຂົ້າມາຄົບໃກ້ ເອີ້ນວ່າຄົບຄ້າສະມາຄົມ ທຳຄວາມສະໜິດສະໜົມກັບພໍ່ແມ່ຄູບາອາຈານທີ່ເປັນບັນດິດ, ເພິ່ນແນະນຳໃຫ້ເຮົາວ່າ ຈົ່ງເຮັດບຸນເດີນະ, ມີການໃຫ້ທານ, ຮັກສາສິນ, ຈະເລີນພາວະນາເນາະ, ເຮັດຫຼາຍ ມີຜົນຫຼາຍ, ມີອານິສົງຫຼາຍເນາະ. ເຮົາຮູ້ຈັ່ງຊີ້ແລ້ວກໍເຮັດຕາມເພິ່ນ, ປະຕິບັດຕາມເພິ່ນ, ເຮັດບຸນ ມີການ ຢ່າງທີ່ວ່າໃຫ້ທານ, ຮັກສາສິນ, ຈະເລີນພາວະນາ. ສິ່ງເຫຼົ່ານີ້ເປັນກຸສົນທັງນັ້ນເນາະ, ບໍ່ວ່າຈະເປັນກາມາວະຈອນກຸສົນ, ຮູປາວະຈອນກຸສົນ, ອະຮູປາວະຈອນກຸສົນ. ຫຼັງຈາກແຕກກາຍຕາຍໄປເນາະ ໄປສະເຫວີຍວິບາກຂອງກຸສົນ ກໍຄືໄປສູ່ສຸຄະຕິໂລກສະຫວັນເນາະ. ນີ້ເປັນຄາຖາສຸພາສິດທີ່ເທວະດາອົງທີຫ້າກ່າວໃນສຳນັກຂອງພະຜູ້ມີພະພາກເຈົ້າ. ອົງທີຫົກກ່າວວ່າ ສັບພິເຣວະສະມາເສຖະ ສັບພິກຸບເພຖະສັນທະວັງ ສະຕັງສັດທຳມະມັນຍາຍະ ສັດຕາຕິດຖັນຕິສາຕະຕັນຕິ. ແປວ່າ ບຸກຄົນຄວນເຂົ້າໄປນັ່ງໃກ້ສັບບຸລຸດທັງຫຼາຍ, ຄວນທຳຄວາມສະໜິດສະໜົມກັບສັບບຸລຸດທັງຫຼາຍ. ບຸກຄົນເມື່ອຮູ້ແຈ້ງສັດທຳຂອງສັບບຸລຸດແລ້ວ ຍ່ອມຕັ້ງຢູ່ໃນອາລົມທີ່ໜ້າຮັກໜ້າປາດຖະໜາຕະຫຼອດການນານເນາະ. ຈັ່ງຊີ້ໃດ໋ ໝາຍຄວາມວ່າຈັ່ງໃດ? ເຮົາຄົບຄ້າສະມາຄົມກັບສັບບຸລຸດເນາະ, ທຳຄວາມຄຸ້ນເຄີຍກັບເພິ່ນ, ເພິ່ນກໍແນະນຳໃຫ້ເຮົາເຮັດແຕ່ສິ່ງທີ່ດີໆ, ເຮັດບຸນເຮັດກຸສົນ ຢ່າງທີ່ວ່າແລ້ວ. ເຮັດບຸນນີ້ມັນກໍມີຫຼາຍແບບເດ້ເນາະ. ເຮັດບຸນທີ່ປະກອບດ້ວຍປັນຍາກໍຈະມີຜົນຫຼາຍ, ມີອານິສົງຫຼາຍ. ເຮັດບຸນແບບບໍ່ຮູ້ກໍມີຜົນໜ້ອຍ, ມີອານິສົງໜ້ອຍ. ບັນດິດເພິ່ນຈະແນະນຳວ່າເຮັດຈັ່ງຊີ້ມີຜົນຫຼາຍ, ມີອານິສົງຫຼາຍນະ. ແມ່ໃຫຍ່ທັງຫຼາຍ ມາໃຫ້ທານ, ໃຫ້ທານຈັ່ງໃດ? ເຫັນບໍ່? ໃຫ້ທານແກ່ພະທັກຂິນະຍະບຸກຄົນ, ມີພະສຳມາສຳພຸດທະເຈົ້າເປັນປະມຸກສູງສຸດ, ໃຫ້ທານແກ່ສົງທີ່ເປັນນາບຸນອັນຍອດຢ້ຽມຂອງໂລກ, ກາບໄຫວ້ເຈດີ, ແມ່ນບໍ່? ໄຫວ້ພະທາດ, ໄຫວ້ເຈດີ, ປະພຶດປະຕິບັດທຳ, ມີການຈະເລີນເມດຕາພາວະນາ ຫຼື ອານາປານະສະຕິ, ແລ້ວແຕ່ຈະລິດຂອງໃຜຂອງລາວນະ. ເມື່ອເຮັດຈັ່ງຊີ້ແລ້ວກໍຈະໄດ້ຮັບ ມີຜົນຫຼາຍ, ມີອານິສົງຫຼາຍ. ໄປເກີດເປັນເທວະດາກໍຕັ້ງຢູ່ໃນຄວາມສຸກໃນເທວະໂລກນັ້ນຕະຫຼອດການຍາວນານ, ນັບເປັນກັບ ເປັນແສນກັບນະ, ບາງອົງເປັນອະສົງໄຂວ່າຊັ້ນ ເປັນຕາເອົາຢູ່ເດ້ເນາະ. ຫຼັງຈາກເທວະດາອົງທີຫົກກ່າວແລ້ວ, ອົງທີເຈັດກະຖາມອົງສົມເດັດພະສຳມາສຳພຸດທະເຈົ້າວ່າ ຮຽນພະອົງຜູ້ຈະເລີນ, ໃນບັນດາຄາຖາສຸພາສິດຂອງພວກຂ້ານ້ອຍທັງຫຼາຍນີ້ນາ, ຄາຖາຂອງໃຜເປັນສຸພາສິດກວ່າກັນ? ຢາກວ່າໃຜເດັດສຸດຫັ້ນນາ, ຄວາມໝາຍຂອງເທວະດາອົງທີເຈັດຖາມນີ້ນະ. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກ່າວວ່າ ເທວະດາທັງຫຼາຍ, ຄາຖາຂອງພວກທ່ານທຸກອົງ ທຸກອົງ ລ້ວນເປັນສຸພາສິດໂດຍອະເນກປະລິຍາຍ, ດີເບິດທຸກຄາຖາເລີຍ, ພາສາບ້ານເຮົານະ. ແຕ່ເນາະ ອົງສົມເດັດພະສຳມາສຳພຸດທະເຈົ້າວ່າ ຍັງມີແຕ່ໃດ໋, ສຸພາສິດຢູ່ແຕ່ຍັງບໍ່ສຸດ. ອັນນີ້ອາຈານວ່າເອງເນາະ, ເພິ່ນບໍ່ໄດ້ເວົ້າ. ອັນຄວາມໝາຍຂອງພະສຳມາສຳພຸດທະເຈົ້າວ່ານະ, ມີແຕ່ ສະແດງວ່າດີຢູ່ແຕ່ຍັງບໍ່ສຸດຫັ້ນນະ. ເພິ່ນວ່າ ຂໍທ່ານທັງຫຼາຍຟັງຄຳຂອງເຮົາແດ່. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກ່າວວ່າ ສັບພິເຣວະສະມາເສຖະ ສັບພິກຸບເພຖະສັນທະວັງ ສະຕັງສັດທຳມະມັນຍາຍະ ສັບພະທຸກຂາປະມຸດຈະຕີຕິ. ແປເປັນພາສາບ້ານເຮົາວ່າ ບຸກຄົນຄວນເຂົ້າໄປນັ່ງໃກ້ສັບບຸລຸດທັງຫຼາຍ, ຄວນທຳຄວາມສະໜິດສະໜົມກັບສັບບຸລຸດທັງຫຼາຍ. ບຸກຄົນເມື່ອຮູ້ແຈ້ງສັດທຳຂອງສັບບຸລຸດແລ້ວ ຍ່ອມພົ້ນຈາກທຸກທັງປວງ. ເປັນຄາຖາທີ່ຈົບບໍລິບູນຄົບຖ້ວນ ບໍ່ຂາດບໍ່ເກີນ. ບໍ່ແມ່ນວ່າຄຳຂອງເທວະດາບໍ່ດີໃດ໋, ຄົບຄ້າສະມາຄົມກັບສັບບຸລຸດຈະເລີນໂດຍສ່ວນດຽວກໍແມ່ນ, ໄດ້ປັນຍາກໍແມ່ນ, ບໍ່ເສົ້າໂສກໃນທ່າມກາງແຫ່ງຄວາມເສົ້າໂສກກໍແມ່ນ, ລຸ້ງໂລດຢູ່ໃນທ່າມກາງໝູ່ຍາດກໍແມ່ນ, ໄປສູ່ສຸຄະຕິໂລກສະຫວັນກໍແມ່ນ, ຕັ້ງຢູ່ໃນອາລົມທີ່ໜ້າຮັກໜ້າປາດຖະໜາກໍແມ່ນ. ແຕ່ສູງສຸດຂອງການຄົບຄ້າສະມາຄົມກັບສັບບຸລຸດນະ ຄືການພົ້ນຈາກທຸກທັງປວງ, ຄືວ່າພົ້ນຈາກວັດຕະສົງສານເນາະ, ກະທຳໃຫ້ແຈ້ງມັກຜົນນິບພານ. ນີ້ເປັນຄາຖາທີ່ອາຈານໄດ້ນຳມາກ່າວຕ້ອນ ຂໍຕ້ອນຍາດໂຍມສາທຸຊົນທັງຫຼາຍເນາະ ທີ່ມາປະພຶດປະຕິບັດທຳໃນທີ່ນີ້, ກໍຫວັງວ່າຈະເປັນປະໂຫຍດແກ່ເຮົາທ່ານທັງຫຼາຍບໍ່ຫຼາຍກໍໜ້ອຍເນາະ. ຂໍອວຍໄຊໃຫ້ພວກເຮົາທ່ານທັງຫຼາຍ ຈົ່ງເປັນຜູ້ມີສະຕິປັນຍາແກ່ວກ້າໃນພະທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ, ສາມາດນຳພາຕົນໃຫ້ພົ້ນຈາກທຸກ ເຖິງສຸກອັນໄພບູນ ເຂົ້າຄືມັກຜົນນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ ສາທຸ ສາທຸ. ຂໍໂອກາດໃນການແບ່ງບຸນໃຫ້ແກ່ພໍ່ແມ່ຄູບາອາຈານ ຍາດໂຍມສາທຸຊົນທຸກຄົນ ແລ້ວກະລວມທັງລຸກຂະເທວະດາ ພູມະເທວະດາ ເຈົ້າພູມເຈົ້າທີ່ ທີ່ເພິ່ນສິງສະຖິດຢູ່ໃນບໍລິເວນແຫ່ງນີ້ ແລ້ວກະໃນບໍລິເວນອື່ນໆເນາະ. ອິທັງເມປຸນຍັງ ອາສະວັກຂະຍັງວະຫັງໂຫຕຸ ອິທັງເມປຸນຍັງ ນິບພານັດສະປັດຈະໂຍໂຫຕຸ ມະມະປຸນຍະພາຄັງ ສັບພະສັດຕານັງ ພາເສມິ ເຕ ສັບເພ ເມ ສະມັງ ປຸນຍະພາຄັງ ລະພັນຕຸ. ຂໍບຸນນີ້ຂອງຂ້າພະເຈົ້າຈົ່ງເປັນໄປເພື່ອຄວາມສິ້ນອາສະວະ, ຂໍບຸນນີ້ຂອງຂ້າພະເຈົ້າຈົ່ງເປັນໄປເພື່ອພະນິບພານ. ຂ້າພະເຈົ້າຂໍອຸທິດສ່ວນບຸນນີ້ໃຫ້ແກ່ສັບພະສັດທັງຫຼາຍ, ຂໍສັບພະສັດທັງຫຼາຍຈົ່ງມີສ່ວນບຸນສະເໝີກັບຂ້າພະເຈົ້າດ້ວຍເທີ້ນ. ສາທຸ ສາທຸ. ສາທຸ ໂພທິຕາ ສາທຸ. ຄວາມຕັດສະຮູ້ດີຈິງຂອງພະພຸດທະເຈົ້າ ສາທຸ. ທຳມະສຸທຳມະຕາ ສາທຸ. ຄວາມເປັນທຳດີຈິງຂອງພະທຳ ສາທຸ. ສັງຄັດສຸປະຕິປະຕິ ສາທຸ. ຄວາມປະຕິບັດດີຈິງຂອງພະສົງ ອະໂຫ ພຸດໂທ ພະພຸດທະເຈົ້າ ອັດສະຈັນຈິງ. ອະໂຫ ທຳໂມ ພະທຳມະເຈົ້າ ອັດສະຈັນຈິງ. ອະໂຫ ສັງໂຄ ພະສົງຄະເຈົ້າ ອັດສະຈັນຈິງ. ອະຫັງ ພຸດທັນຈະ ທຳມັນຈະ ສັງຄັນຈະ ສະລະນັງ ຄະຕາ. ຂ້າພະເຈົ້າເຖິງແລ້ວ ຊຶ່ງພະພຸດທະເຈົ້າ, ພະທຳມະເຈົ້າ, ພະສົງຄະເຈົ້າ ວ່າເປັນທີ່ເພິ່ງທີ່ລະລຶກເຖິງ. ອຸບາສິກາຕັງ ເທເສສິງ ພິກຂຸສັງຄັດສະ ສຳມຸຂາ. ຂ້າພະເຈົ້າຂໍສະແດງຕົນວ່າເປັນອຸບາສິກາ ໃນທີ່ຈຳເພາະໜ້າພະພິກຂຸສົງ. ເອ ເອຕັງ ເມ ສະລະນັງ ເຂມັງ ເອຕັງ ສະລະນະມຸດຕະມັງ. ພະລັດຕະນະໄຕນີ້ເປັນທີ່ເພິ່ງຂອງຂ້າພະເຈົ້າອັນກະເສມ. ພະລັດຕະນະໄຕນີ້ເປັນທີ່ເພິ່ງອັນສູງສຸດ. ເອຕັງ